ມາມື້ນັ້ນບໍ່ເຫັນ. ອໍ ມາຫາຢູ່ເທື່ອໜຶ່ງບໍ່ເຫັນ. ອໍ ອ້າຍຂອບໃຈ ໃຈ. ເປັນຈັກເທົ່າໃດ? ຮະ? ເທົ່າໃດ? ອັນຈະຈ່າຍອັນ 1,100 ນີ້ ຄິດເທົ່າໃດ? ດຽວນີ້ບໍ່? ເອົາມີເປັນເງິນກີບ ເອົາບໍ່ມີເປັນເງິນບາດ. ຫົກເຈັດ ຫົກເຈັດປາຍ ອ້າຍເອົານຳ 67. ຈ່າຍເທົ່າໃດລ້ານໜຶ່ງ? 670,000 ບໍ່? ໜຶ່ງໃຫ້ຈັກພັນ? ວ່າຈະໃຫ້ອັນໜ່ວຍລະພັນ. ໜ່ວຍລະພັນເນາະ. ສອງໜ່ວຍເດ້ ສອງອ້າຍນ້ອງເດົາ. ແມ່ນ 1,340,000 ເນາະ. 1,340,000. ອາດຈະ 2,000 ມັນຈະງ່າຍສະບາຍ. 1,340,000 ຊິຢູ່ໃນພໍແລ້ວນີ້ ພໍຢູ່ ອັນ ເຮົາມີແລ້ວ ພໍອີກ 20,000 ເຮົາມີຢູ່ 1,320,000. ຢາກໄດ້ເຄື່ອງເຮືອນໃກ້ກັນກໍບໍ່ບອກເນາະ. ມີ ຢູ່ນຳພໍ່ 20,000 ກີບ ພີ່ນ້ອງເອີຍ. ດຽວວັນນັ້ນ ເອົາ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບບັນຍາກາດມາມື້ນີ້ພີ່ນ້ອງເອີຍ ຢູ່ທີ່ເຮືອນທີ່ຊານເນາະ. ເອົາ ໝານ້ອຍພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ. ມາພົບມາພໍ້ກັບທາງນ້ອງໄຊຫຼ້າໃນມື້ນີ້ພີ່ນ້ອງເອີຍ. ກະວ່າພີ່ນ້ອງເນາະ ຊິລົງໄປຈ່າຍເງິນຄ່າຕູ້ເພິ່ນພີ່ນ້ອງເອີຍ. ກໍຄືຫຼາຍມື້ແລ້ວພີ່ນ້ອງເນາະ ນ້ອງຫຼ້າບໍ່ໄດ້ລົງໄປຈ່າຍພີ່ນ້ອງ ເພາະວ່າເນາະ ທາງນ້ອງຫຼ້າກໍຍັງຕິດທຸລະເຮັດວຽກເຮັດງານພີ່ນ້ອງເອີຍເນາະ. ຄືລົງໄປໃນມື້ກ່ອນນັ້ນກໍບໍ່ພໍ້ເພິ່ນພີ່ນ້ອງເອີຍ ເພິ່ນບໍ່ຢູ່ເນາະ. ແລ້ວກໍມື້ນີ້ນ້ອງຫຼ້າຊິເອົາກ້ອງລົງໄປຕໍ່ໜ້າເຮືອນໄດ໋ພີ່ນ້ອງເອີຍ ມື້ນີ້ເນາະ. ແລ້ວກໍທາງນ້ອງຫຼ້າກໍຊິລົງໄປເຮັດວຽກຢູ່ພຸ້ນເລີຍພີ່ນ້ອງເອີຍ ເຮັດງານຢູ່ເຮືອນເອື້ອຍເນາະ ເຮັດເຮືອນເອື້ອຍພີ່ນ້ອງ ຢູ່ທາງບ້ານເດື່ອບ້ານຄ້າຍພຸ້ນແຫຼະເນາະ. ເພິ່ນບອກໃຫ້ໄປອັນຂຸດຂຸມອີກພີ່ນ້ອງເອີຍເນາະ. ອັນນັ້ນກໍໄດ້ຊິຍໍເສົາກໍ່ເຮືອນ ກໍ່ກະເທີບເຮືອນຄົວພີ່ນ້ອງເອີຍ. ທາງພຸ້ນກໍໄດ້ ໄປ ມື້ນີ້ພີ່ນ້ອງເອີຍເນາະ ທາງນ້ອງຫຼ້າກໍຕຽມວ່າຊິອອກໄປເຮັດວຽກແລ້ວລະພີ່ນ້ອງເອີຍ. ຈັ່ງໃດກໍອອກມາເປີດຄລິບຖ່າຍຄລິບກ່ອນພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ອອກມາຖ່າຍຄລິບກ່ອນພີ່ນ້ອງ ໃຫ້ແມ່ໆ FC ເບິ່ງກ່ອນເນາະ. ແລ້ວກໍເອົາເງິນນີ້ໄປເຊີໄພນ້ອງຕຸ້ຍທອງກ່ອນ ຖາມໄຖ່ນ້ອງຕຸ້ຍທອງ ແລ້ວກໍທາງນ້ອງຫຼ້າກັບນ້ອງຕຸ້ຍທອງກໍຊິຝາກຄວາມຂອບໃຈທາງແມ່ອ້ອຍເພິ່ນພີ່ນ້ອງເອີຍ. ຈັກວ່າທາງແມ່ອ້ອຍເພິ່ນຄອງບໍ່ຈັກເນາະ ທາງແມ່ເພິ່ນຝາກເງິນມາໃຫ້ຕັ້ງແຕ່ດົນແລ້ວພີ່ນ້ອງເອີຍ ຫຼາຍມື້ແຫຼະເນາະ. ນ້ອງຫຼ້າຂໍໂທດຂໍອະໄພເດີແມ່ເດີເນາະ ເພາະວ່າທາງນີ້ກໍບໍ່ມີເວລາໄປແດ່ພີ່ນ້ອງເອີຍ. ມີເງິນກໍຢູ່ນີ້ແຫຼະພີ່ນ້ອງເອີຍເດ້. ກໍຄືທາງແມ່ເພິ່ນຝາກມາອັນ 2 ລ້ານກີບພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍໄດ້ ນີ້ແຫຼະ ໄດ້ຖອນອອກມາຄ່າຕູ້ນຳພີ່ນ້ອງເອີຍ. ຄ່າຕູ້ ແຕ່ບໍ່ຮູ້ວ່າ 1,100 ບາດ ເພິ່ນຊິຄິດເປັນຈັກເທົ່າໃດເນາະພີ່ນ້ອງເນາະ 1,100 ບາດສຳລັບເພິ່ນເນາະ. ໃຫ້ນ້ອງຫຼ້າຖອນອອກມາກ່ອນປະມານລ້ານປາຍນະພີ່ນ້ອງເອີຍ. ຕອນນັ້ນກະ ສ່ວນທີ່ເຫຼືອກະທາງແມ່ເພິ່ນວ່າ ໃຫ້ທາງນ້ອງຫຼ້າເອົາໄວ້ຈ່າຍຄ່າຫືດຄ່າຢາ ຕອນນ້ອງຫຼ້າເປັນໄຂ້ບໍ່ສະບາຍພີ່ນ້ອງເອີຍ. ອັນນີ້ກໍເລີ່ມສຽງປ່ຽນອີກແລ້ວພີ່ນ້ອງເນາະ. ເອົາ ດຽວນັບເບິ່ງເງິນກ່ອນພີ່ນ້ອງເອີຍ. ມັນຍັງ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 11 12 ນ້ອງຫຼ້າຖອນມາຢູ່ລ້ານສາມພີ່ນ້ອງເອີຍ 1,300,000 ເນາະ. ຢູ່ໃນມືນ້ອງຫຼ້າໃນຕອນນີ້ພີ່ນ້ອງເອີຍ. ກະວ່າຊິເອົາອັນໄປໃຫ້ເພິ່ນພີ່ນ້ອງເອີຍເນາະ. ເກັບໄວ້ໃນຖົງດົນມັນບໍ່ດີພີ່ນ້ອງເອີຍ ດຽວມັນຊິເບິດເນາະ. ມີໄດ້ແນວຊື້ພີ່ນ້ອງເອີຍ ຄຳວ່າບໍ່ຊື້ກໍໄດ້. ອັນນີ້ກໍນ້ອງຫຼ້າກໍເກັບປະຢັດສຸດເດີພີ່ນ້ອງເອີຍເນາະ. ເກັບໄວ້ໃນຖົງ ເອົາໄວ້ຈ່າຍຄ່າໜີ້ເພິ່ນ ຈ່າຍຄ່າຕູ້ເພິ່ນພີ່ນ້ອງເອີຍ. ເອົາ ຈັ່ງໃດກໍດຽວໄປຖາມນ້ອງຕຸ້ຍທອງກ່ອນ ເຊີໄພນ້ອງຕຸ້ຍທອງກ່ອນພີ່ນ້ອງເອີຍ. ນ້ອງຕຸ້ຍທອງກໍຍັງບໍ່ຮູ້ໃດ໋ ກໍວ່າຊິຊວນກັນໄປອອກເຮັດວຽກພີ່ນ້ອງເນາະ ອອກເຮັດວຽກຢູ່ທາງບ້ານເດື່ອພຸ້ນແຫຼະ ບ້ານຄ້າຍ ແລ້ວກໍຊິລົງເອົາເງິນນີ້ໄປໃຫ້ເພິ່ນເລີຍພີ່ນ້ອງເອີຍ ຖ້າວ່າເພິ່ນຢູ່ໄດ໋. ຖາມທາງເອື້ອຍເພິ່ນວ່າ ຜູ້ວ່າອັນບັດທີ່ວ່ານ້ອງລາວໄປເຮັດວຽກນັ້ນເນາະ ພີ່ນ້ອງເນາະ ເພິ່ນວ່າບໍ່ຄ່ອຍຢູ່ ເພິ່ນວ່າຫວຽດ ເພາະວ່າຮ້ານຫວຽດກໍຢູ່ບ່ອນທີ່ນ້ອງລາດາວຕູ້ ກໍໃກ້ໆເຮືອນເອື້ອຍນັ້ນແຫຼະ ພີ່ນ້ອງເອີຍ ເພິ່ນບໍ່ຄ່ອຍຢູ່ ພີ່ນ້ອງເນາະ ແຕ່ລະມື້ກໍໄດ້ ນັ້ນແຫຼະ ນ້ອງລາເລີຍເກັບເງິນໄວ້ໃນຖົງນີ້ແຫຼະ ຖາມມື້ໃດກໍບໍ່ເຫັນຢູ່ວ່າຊັ້ນ. ເອົ້າ ມື້ນີ້ຊິລົງໄປນັ່ງຖ້າເບິດມື້ແລ້ວແຫຼະມື້ນີ້ ຈັກຊິເຫັນຢູ່ຕອນໃດພີ່ນ້ອງເອີຍ ຊິແມ່ນຕອນແລງ ຫຼືແມ່ນຕອນຄ່ຳບໍ່ ຈັກຊິແມ່ນຕອນໃດພີ່ນ້ອງເນາະ. ເອົ້າ ຈັ່ງໃດກໍໄດ້ພີ່ນ້ອງເອີຍ ດຽວໄປທັກທາຍທາງນ້ອງຖ້ວຍທອງກ່ອນເນາະ ແລ້ວກໍຊິຂອບອົກຂອບໃຈທາງແມ່ອ້ອຍເພິ່ນພີ່ນ້ອງເອີຍ. ໄປຖາມເບິ່ງນ້ອງຖ້ວຍທອງເພິ່ນກ່ອນເນາະ. ອ້າວ ພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ເຮືອນນ້ອງຫຼ້ານີ້ແຫຼະພີ່ນ້ອງເອີຍ. ປາໂທ້ ເຮືອນກໍຍັງທັນໄດ້ແລ້ວເທື່ອພີ່ນ້ອງເອີຍເນາະ ທາສີກໍຍັງກັນກອກກັນການໄປ. ມາ ດຽວມາຖາມໄຖ່ທາງນ້ອງຖ້ວຍທອງມັນກ່ອນພີ່ນ້ອງເອີຍ. ມານັ່ງແຈໆນີ້ມີ ຖ້ວຍທອງ ມານັ່ງຢູ່ພີ້ ນັ່ງຢູ່ນີ້ແຫຼະພີ່ນ້ອງເອີຍ. ເອົາ ສະບາຍດີນ້ອງຖ້ວຍທອງ. ຫາມຸມນັ່ງກໍໄດ້ ນັ່ງຢູ່ລຸ່ມນີ້ກໍໄດ້ ຫາບ່ອນນັ່ງບ່ອນມັນແຈ້ງໆແດ່ ກ້ອງໃຫ້ບໍ່ຄ່ອຍດີພີ່ນ້ອງເອີຍ. ນັ່ງຕາກແດດໄດ້ເນາະ ໜ້າຕັງ ນັ່ງຢູ່ນີ້ແຫຼະ. ໂຕ ມາພີ່ນ້ອງເອີຍ ນັ່ງແຄມທາງມາແລ້ວບາດນີ້ເນາະ. ໄປກາຍມາກາຍກໍຊິຫົວຂວັນຢູ່ດອກ ຖ້ວຍທອງເອີຍ. ເອົາແລ້ວ ສອງອ້າຍນ້ອງກໍເປັນວິຊ່າງ ເອົາອີກແລ້ວພີ່ນ້ອງເອີຍເນາະ. ຢ່າມາເນາະ ນ້ອງຖ້ວຍທອງເນາະ. ໂດຍ ເປັນວຽກເຮົາພີ່ນ້ອງເອີຍ ຢ່າໄປສົນໃຈລະກັນເນາະ. ດຽວນ້ອງຫຼ້າຂໍອະນຸຍາດວາງກ້ອງກ່ອນພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍ ນ້ອງຖ້ວຍທອງ ຈັ່ງໃດຖ້ວຍທອງ ຮູ້ຈັກຢູ່ບໍ່? ບໍ່ຮູ້ ມຶນໆແດ່ເນາະ. ໂດຍ ຢູ່ກໍເອີ້ນມາຕັ້ງກ້ອງ ເອີ້ນມາຄຸຍນຳພີ່ນ້ອງບາດນີ້. ເອົາ ພີ່ນ້ອງເອີຍ ບໍ່ໄດ້ເວົ້າຫຼາຍຢາຍຄຳ ຫຼາຍຄຳເດ້ພີ່ນ້ອງເນາະ ມີແຕ່ຊິບອກທາງນ້ອງເພິ່ນເລີຍພີ່ນ້ອງເອີຍ. ກໍຄືທາງແມ່ອ້ອຍເພິ່ນເດີ ນ້ອງຖ້ວຍທອງ ອັນເພິ່ນຝາກເງິນເຂົ້າມາ ຜ່ອນອັນຄ່າຕູ້ທີ່ເຮົາດາວຕູ້ໃນມື້ນັ້ນເດ້. ໂດຍ ໂອ້ ພີ່ນ້ອງເອີຍເນາະ ເພິ່ນຝາກເງິນ ອັນ ມາໃຫ້ເຮົາຜ່ອນຄ່າຕູ້ ທາງແມ່ເພິ່ນຊິຝາກໃຫ້ ເພິ່ນວ່າເດືອນລະ 1000. ໂດຍ ສອງຄົນເຮົາກະ 2000 ເນາະ ເພາະວ່າເພິ່ນໃຫ້ຜ່ອນເດືອນລະ 1000 ບາດເດ້ພີ່ນ້ອງເອີຍເນາະ. ກໍຊິແມ່ນຫຼາຍເດືອນເຕີບຢູ່ດອກເນາະ 4 ເດືອນເນາະ. ໂດຍ ເພາະວ່າຖ້າວ່າເຮົາໄດ້ຜ່ອນທຸກເດືອນເດ້ພີ່ນ້ອງເອີຍ ຖ້າວ່າເຮົາຢູ່ດີມີແຮງໄດ້ຜ່ອນທຸກເດືອນກໍປະມານ 4 ເດືອນເນາະ. ໂດຍ ເພາະວ່າໜ່ວຍລະ 4000 ເນາະ ແມ່ນບໍ່ຖ້ວຍ? ແມ່ນແນ່ເນາະ ຖືກໜ່ວຍລະ 4000 ບາດພີ່ນ້ອງເອີຍ ທີ່ນ້ອງຫຼ້າໄດ້ດາວໄປເນາະ. ສອງໜ່ວຍກໍປະມານ 8000 ພີ່ນ້ອງເອີຍ. ໂຕ ອັນນີ້ກໍຝາກຂອບອົກຂອບໃຈທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ. ໄປ ດຽວນ້ອງຫຼ້າຂໍອະນຸຍາດໄປນັ່ງນຳກັນກ່ອນພີ່ນ້ອງເອີຍ ບາດນີ້. ເອົາ ພີ່ນ້ອງເອີຍເນາະ ມາ ບາດນີ້ ນ້ອງຫຼ້າບໍ່ມີຕັງພີ່ນ້ອງເອີຍ ຂໍອະນຸຍາດເດີເນາະ. ເບິ່ງເຊັກກ້ອງ ມາພີ່ນ້ອງເອີຍ ມີແຕ່ວ່າ ອັນ ເພິ່ນຈ່າຍຄ່າຕູ້ ບັດນ້ອງຖ້ວຍທອງບໍ່ເຫັນເງິນນຳພີ່ນ້ອງເອີຍເນາະ. ເອົາເງິນມາໃຫ້ນ້ອງຖ້ວຍທອງກ່ອນພີ່ນ້ອງເອີຍ. ນີ້ເດ້ ນ້ອງຖ້ວຍທອງ ໂດຍ ເງິນພີ່ນ້ອງເອີຍ. ແຕ່ບໍ່ຮູ້ວ່າເພິ່ນຊິໄລ່ 1000 ນີ້ເທົ່າໃດເນາະ. ດຽວເຮົາໄປຖາມເພິ່ນພຸ້ນແຫຼະພີ່ນ້ອງເອີຍ ຢູ່ຮ້ານເພິ່ນພຸ້ນແຫຼະເນາະ ຢູ່ຮ້ານເພິ່ນພຸ້ນແຫຼະພີ່ນ້ອງເອີຍ. ໄປຖາມໄຖ່ເບິ່ງ ເປັນຈັ່ງໃດຈັ່ງໃດພີ່ນ້ອງເນາະ. ເພິ່ນຊິໄລ່ອັນ 1000 ນີ້ຈັກແສນພີ່ນ້ອງເອີຍ ຕໍ່ 1000 ບາດເນາະ. ແຕ່ນ້ອງຫຼ້ານີ້ຖອນອອກມາຢູ່ພີ່ນ້ອງເອີຍ 1,300,000 ເດີ ນ້ອງຖ້ວຍທອງ ຖອນອອກມາຢູ່ 1,300,000 ພີ່ນ້ອງ. ຖ້າວ່າບໍ່ພໍກໍນ້ອງຫຼ້າກໍຊິໄດ້ອັນ ຖອນອອກມາອີກພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ. ນີ້ເຫັນບໍ່? ເຮົາກໍຊິໄດ້ລົງໄປພຸ້ນແຫຼະພີ່ນ້ອງເອີຍ ລົງໄປບ້ານເດື່ອເນາະ. ທາງນ້ອງຫຼ້າກັບນ້ອງຖ້ວຍທອງກໍຊິລົງໄປເຮັດວຽກຢູ່ພຸ້ນຕໍ່ພີ່ນ້ອງເອີຍ. ມື້ນີ້ບໍ່ໄດ້ເຮັດທາງນີ້ພີ່ນ້ອງເນາະ ທີ່ວ່ານ້ອງຫຼ້າໄດ້ຍໍເສົາເມື່ອວານນີ້ ບໍ່ໄດ້ເຮັດພີ່ນ້ອງເອີຍ. ຊິລົງໄປອັນ ຕັ້ງເສົາ ຍໍເສົາໃຫ້ເອື້ອຍກ່ອນ ທາງບຸນກໍໄດ້ ແລ້ວກໍຊິລົງໄປຈອບຫວຽດເລີຍລະພີ່ນ້ອງເອີຍ. ເອົາເງິນໄປໃຫ້ລາວກ່ອນເນາະ ໄປ ປັນໜີ້ລົດບໍ່ດີເນາະ ນ້ອງຕຸ້ຍທອງ. ໂດຍ. ບໍ່ມີເງິນຈ່າຍເພິ່ນເລີຍພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ບັດນີ້ທາງນ້ອງຫຼ້າກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ມີແຕ່ຄຳອວຍໄຊໃຫ້ພອນໃຫ້ທາງແມ່ອ້ອຍເພິ່ນພີ່ນ້ອງເອີຍເນາະ. ກໍຂໍໃຫ້ທາງແມ່ຢູ່ດີມີແຮງແມ່ເອີຍ ສຸກກາຍສະບາຍໃຈ ຂໍໃຫ້ແມ່ແຕ່ມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມໃຈປາດຖະໜາແມ່ເອີຍ ສາທຸ ພີ່ນ້ອງເອີຍເນາະ. ນ້ອງຕຸ້ຍທອງເດ້ ມີຫຍັງຢາກເວົ້າກັບແມ່ເພິ່ນ? ກະບໍ່ມີຫຍັງຫຼາຍ ກະມີແຕ່ຄຳຂອບບຸນຂອບຄຸນເພິ່ນນີ້ລະ ແຕ່ເນາະ. ໂດຍ. ກະຂອບບຸນຂອບຄຸນທາງແມ່ອ້ອຍເດີ ທີ່ຝາກເງິນມາຊ່ວຍເຫຼືອລູກໆ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງປາດຖະໜາ ແມ່ໃຫ້ລູກມາສ່ຳໃດກໍຂໍກັບໄປຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ ພີ່ນ້ອງເນາະ. ນ້ອງຫຼ້າກໍຂໍຂອບອົກຂອບໃຈທາງແມ່ອີກເທື່ອເດີເນາະ ທີ່ຝາກເງິນມາໃຫ້ທາງນ້ອງໆ ລູກໆ ພີ່ນ້ອງເອີຍ ທີ່ຜ່ອນເງິນຄ່າຕູ້ໃຫ້ ຂໍຂອບອົກຂອບໃຈຫຼາຍໆ ແມ່ເອີຍເນາະ. ໂດຍ. ນ້ອງຫຼ້າກໍຖ້າວ່າບໍ່ມີທາງແມ່ເພິ່ນຝາກເງິນມາ ກໍມີແຕ່ຫາເງິນຂາຍງານນັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ລະມື້ກໍພາກັນໄປຢູ່ ແຕ່ລະມື້ກໍໄດ້ ບໍ່ມີໃຜຢູ່ ບໍ່ມີມື້ພັກມື້ຜ່ອນ ພີ່ນ້ອງເອີຍເນາະ. ລຸຍຕະຫຼອດ ເຮືອນເຈົ້າຂອງກໍຍັງທັນໄດ້ເຮັດເທື່ອ ພີ່ນ້ອງເອີຍເນາະ. ພຸ້ນແຫຼະ ມື້ອື່ນດຽວ ວິດວຽກໜັກໆ ກະນ້ອງຫຼ້າຊິຂໍເວລານຳທາງພໍ່ ພີ່ນ້ອງເນາະ ມາເຮັດເຮືອນເຈົ້າຂອງໃຫ້ມັນແລ້ວກ່ອນ ຕິດກະເບື້ອງຄັນໄດນີ້ແຫຼະ ພີ່ນ້ອງເອີຍ. ກະເບື້ອງບັນໄດກໍຍັງທັນໄດ້ຕິດແລ້ວເທື່ອ ພີ່ນ້ອງເນາະ. ທາງນ້ອງຫຼ້າກໍໄດ້ ທັງຂອບໃນເລີຍ ເປັນກະໂຫຼປູນ ອ້າຍເພິ່ນກໍຊື້ມາໃຫ້ແລ້ວເນາະ. ໄປ ນ້ອງຕຸ້ຍທອງ ເລາະເບິ່ງກ່ອນ ພີ່ນ້ອງເອີຍ. ນີ້ເດ້ ພີ່ນ້ອງເອີຍເນາະ. ໂຕ ຈັກວ່າທາງອ້າຍເພິ່ນຄອງ ທາງແມ່ເພິ່ນຄອງແລ້ວບໍ່ຈັກ ພີ່ນ້ອງເອີຍ. ທາງນີ້ກໍໄດ້ ຂໍໂທດຂໍອະໄພຫຼາຍໆ ຊ່ວງນີ້ຍັງຫຍຸ້ງໆວຽກຢູ່ ພີ່ນ້ອງເອີຍ ໄປຕະຫຼອດ ນ້ອງຫຼ້າກໍໄດ້ເນາະ. ດຽວມື້ອື່ນ ຟັງເບິ່ງມື້ອື່ນ ພີ່ນ້ອງເອີຍ ນ້ອງຫຼ້າຊິຂໍເວລານຳທາງພໍ່ເນາະ ມາຕິດ ຖ້າວ່າບໍ່ມີວຽກໜັກເດ້ລະ. ມື້ນີ້ກໍວຽກໜັກ ຕ້ອງໄດ້ໄປຫຼາຍຄົນ ພີ່ນ້ອງເອີຍ ຈັ່ງໄດ້ເຮັດໄດ້ເນາະ. ຄັນໜ້ອຍຄົນກໍຊິຍໍເສົາບໍ່ແພ້ອີກແລ້ວເນາະ ນ້ອງຖ້ວຍ. ອັນນີ້ຕ້ອງ ອັນນີ້ແດ່ ພີ່ນ້ອງເອີຍເນາະ. ວຽກໜັກໆເລີຍອອກໄປຊ່ອຍກັນ ເຮືອນເຈົ້າຂອງກໍຍັງໂຈະຢຸດໄວ້ກ່ອນ ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ບາດນີ້ ພີ່ນ້ອງເນາະ ເລື່ອງແບ້ກໍຍັງຢູ່ໃນຄອກຢູ່ແຫຼະ ພີ່ນ້ອງເອີຍ. ພຸ້ນແຫຼະ ຕອນທ່ຽງ ນ້ອງຫຼ້າພັກທ່ຽງແລ້ວ ຈະຊິຂັບລົດຈັກຂຶ້ນມາເນາະ ຂຶ້ນມາປ່ອຍແບ້ ພີ່ນ້ອງເອີຍ. ເຮືອນນ້ອງສີທອງກໍຍັງຄືເກົ່າ ພີ່ນ້ອງເອີຍ. ນີ້ເດ້ ເປັນຫວັດ ພີ່ນ້ອງ ຂໍໂທດຂໍອະໄພເນາະ. ເດ້ ແບ້ກໍນອນເຕັມຄອກຢູ່ພຸ້ນແຫຼະ ພີ່ນ້ອງ ຢູ່ເທິງ. ໄປ ຊວນແມ່ FC ໄປເລາະເບິ່ງກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍ. ແລ້ວກໍເບິ່ງເຮືອນຜູ້ຊ່ວຍເລີຍ ຫັນເບິ່ງແລ້ວ ພີ່ນ້ອງ ຄຳນີ້ ຫັນເບິ່ງແລ້ວກໍອັນນີ້ເລີຍເນາະ. ຄືຊິຢູ່ຢູ່ດອກ ພີ່ນ້ອງເນາະ. ໂອ້ຍ ພີ່ນ້ອງ ບໍ່ໄດ້ໄປຫາເພິ່ນໄດ້ບາດນີ້ເນາະ ຟ້າວໄປວຽກນ້ອງຫຼ້າກໍໄດ້. ເອົາ ເອົາ ໄປ ຈັ່ງໃດກໍໄດ້ ດຽວໄປພົບພໍ້ກັນພຸ້ນແຫຼະ ພີ່ນ້ອງເອີຍ ຢູ່ບ້ານເດື່ອເນາະ. ຈັກຊິແມ່ນຈັກໂມງ ຈັກໂມງໄດ້ລະເນາະ. ຖ້າວ່າບໍ່ພໍ້ເພິ່ນກະຄືວ່າແຫຼະ ພີ່ນ້ອງເອີຍເນາະ ຕອນຄ່ຳ ຖ້າວ່າເຫັນເພິ່ນແຕ່ເຊົ້າກະດີເນາະ ຊິໄດ້ເອົາເງິນໃຫ້ເພິ່ນເລີຍ ພີ່ນ້ອງເອີຍ. ໄປ ຈັ່ງໃດກໍໄດ້ເນາະ. ເອົາ ພີ່ນ້ອງ ມາຮອດບ່ອນທີ່ເຮັດງານແລ້ວ. ຈັ່ງໃດພໍ່ ຫວຽດເພິ່ນຢູ່ບໍ່? ໂອ້ ຮະ ເພິ່ນວ່າບໍ່ຢູ່ ບໍ່ຢູ່ ບໍ່ຢູ່ ບໍ່ຢູ່. ອ້າວ ເນາະ ດຽວຕອນແລງແລ້ວ ຊິແມ່ນຈັກໂມງເດ້ເນາະ ບາດນີ້ ຕອນແລງແລ້ວ. ຮະ? ຕອນແລງ 4 ຄ່ຳແລ້ວ ຕອນແລງ 4 ຄ່ຳພຸ້ນ. ອໍ ເພິ່ນມາແຕ່ວຽກແຕ່ງານ ເພິ່ນໄປ ຕື່ນມາເພິ່ນກໍເອົາແກ່ຕູ້ໄປແຕ່ເຊົ້າແລ້ວ ແກ່ເຄື່ອງແກ່ຂອງໄປຫາແຈກນັ້ນ. ລາວ ເພິ່ນດາວ ໄປຕະຫຼອດ ແຕ່ບາງເວົ້ານີ້ເນາະ ເອົາຕູ້ໄປຫາເຂົາເຈົ້າດາວ. ແມ່ນ. ອໍ ໄປ ບໍ່ແມ່ນແຕ່ວ່ານ້ອງລາວ ຄູ່ຄົນເລີຍ ບາງເວົ້ານີ້ເນາະ. ແມ່ນ. ໄປທົ່ວເບິດເລີຍ. ໄດ້ເຮືອນເພິ່ນ ເຮືອນໃຕ້ນີ້ແຫຼະ ພີ່ນ້ອງ ໃກ້ໆນີ້ແຫຼະເນາະ ຕິດກັນ. ຕອນນີ້ກໍມາຢູ່ບ້ານຄ້າຍບ້ານເດື່ອ ພີ່ນ້ອງ ມາເຮັດງານເຮືອນເອື້ອຍເນາະ. ມາມື້ນີ້ວ່າຊິໄດ້ເຄິ່ງ ກໍຊິແມ່ນບໍ່ໄດ້ເຄິ່ງລະ ເບິ່ງຟັງວ່າຕັດກົກມະຂາມຢູ່ ພີ່ນ້ອງ ກົກມະຂາມລີດລົງມານີ້ ຢ້ານມັນທັບເຮືອນ. ໂຕ ໜຸ່ມໆ ທາງພຸ້ນຍັງຢູ່ ປາຍມະຂາມຢູ່ ວຽກບໍ່ຢູ່ ລຸງຖວຍເອີຍ ເພິ່ນໄປຫາແຈກຕູ້ຢູ່ດຳເອີຍ ໄປແຈກຕູ້ຕະຫຼອດ ຟັງເວົ້າລາວ ຢູ່ໃຕ້ນີ້ແຫຼະ. ດຽວລໍເບິ່ງວ່າຊົງຕັດກົກມະຂາມລົງກ່ອນພີ່ນ້ອງ. ເອົາ ຖ້າເບິ່ງບາດນີ້ ຊິທັບຕົວໃດ ເຊັດໆໆ ລົງແລ້ວ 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 ເຮີ້ຍ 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 ເຮັດ ບໍ່ຮອດ ວ້າ ໜ້ອຍໜຶ່ງ ໜ້ອຍໜຶ່ງ ເກືອບເນາະ ເກືອບ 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 ມັນຫຼາຍພຸ້ນແຫຼະ ມະຂາມນ້ອງຈ້ອຍ ຈົນກິນເນາະ. ເອົາ ພີ່ນ້ອງເອີຍເນາະ ໂຕ ມາກໍບໍ່ເຫັນວຽດເພິ່ນ ອ້າຍເພິ່ນບໍ່ຢູ່ເນາະ ຈັກຊິແມ່ນຕອນທ່ຽງບໍ່ ຕອນທ່ຽງກັບຕອນແລງລາວມາ ຄ່ຳ ທັນຊິຫຼາຍເນາະ. ມະຂາມ ນີ້ຄືມະຂາມ ມະຂາມຫວານຕິ. ໂອ້ ເຈົ້າຊິກິນດຳ ເອົາແມ່ ທັນໄດ້ຕັດຂາດໄດ້ນີ້ ເອົາແມ່ຈ້ອຍ ຕັດເຂົ້າແລ້ວ ທັງນັ້ນຢາກຕັດຢູ່ ເຮັດ. ແຊບເດີ ນະ ພີ່ນ້ອງເອີຍ ເພິ່ນບັກອອກເນາະ ຢ້ານມັນອັນນີ້ ພີ່ນ້ອງເອີຍ ເວລາລົມພັດນີ້ມັນຊິຮອດຫຼັງຄາເຮືອນວ່າຊັ້ນ ຄອຍໄລ່ບັກອອກຈົນເບິດ ມີແຕ່ ຄືຊິແມ່ນພໍສ່ຳນີ້ແຫຼະ ພວກນີ້ກໍໄດ້. ເອົາ ຈັ່ງໃດກໍດຽວລໍທາງໃຫ້ວຽດເພິ່ນມາເນາະ ຈັກຊິແມ່ນຈັກໂມງພີ່ນ້ອງ. ໂອ້ ລາວມາແລ້ວບາດ. ໂອ້ ໂອ້ ສະບາຍດີເຮຍ. ສະບາຍດີ ສະບາຍດີ ສະບາຍດີ. ໂຕ ນ້ອງຊາຍເກັ່ງນະ ຫາເງິນນະ. ໃສ່ລົງຖ້ວຍ ຖ້ວຍ ຖ້ວຍໄປໃສ່ລະ? ເຮີ້ຍ ເອົາໃຫ້ມັນໄປນັ້ນກ່ອນ. ໄປໃສ? ແປັບໜຶ່ງບໍ່? ເອີ ສຽບນ້ຳບໍ່? ສີ່ຫ້າຄົນເຮັດບໍ່? ເອີ ເຮັດນຳກັນຈັກຄົນ ລະກ້ອງກ່ອນ ໃຫ້ເຮັດເປັນຕາກ້ອງດອກນີ້ເນາະ. ຝົນເນາະ ຕັດດຶງອອກ ຕັດດຶງອອກ. ສາວຕູນເພິ່ນກໍຊິຈ່າຍໃຫ້ອ້າຍເກືອງນຳ ຄົນລວຍສາວຕູນ. ເປັນບັນຊີ ໂອ້ ເປັນບັນຊີເນາະ ມີຄົນດາວເຄື່ອງບໍ່? ອ້າຍຂາຍເຄື່ອງ. ແມ່ນເລາະຂາຍເຄື່ອງ ເລາະຂາຍເຄື່ອງ ນ້ອງຊາຍ. ໄປຊຸມື້ບໍ່? ໄປຊຸມື້. ມາມື້ນັ້ນບໍ່ເຫັນເນາະ. ອໍ ມາຫາຢູ່ເທື່ອໜຶ່ງບໍ່ເຫັນ. ອໍ ອ້າຍຂອບໃຈ ໃຈ. ຈ່າຍເທົ່າໃດ? ຮະ? ເທົ່າໃດ? ຈະຈ່າຍອັນ 1,100 ນີ້ ຄິດເທົ່າໃດ? ດຽວນີ້ບໍ່? ເອົາ ມີເປັນເງິນກີບ ເອົາ ມີເປັນເງິນບາດ. ຫົກເຈັດ ຫົກເຈັດປາຍ ອ້າຍເອົານຳ 67. ຈ່າຍເທົ່າໃດລ້ານໜຶ່ງ? 670,000 ບໍ່? ນ້ອງຊາຍຈັກພັນ? ວ່າຈະໃຫ້ອັນໜ່ວຍລະພັນ ໜ່ວຍລະພັນເນາະ. ເອີ ສອງໜ່ວຍເດ້ ສອງອ້າຍນ້ອງເດົາ. ແມ່ນ 1,340,000 ເນາະ. 1,340,000. ເອີ ອາດຈະ 2,000 ມັນຈະງ່າຍສະບາຍ. 1,340,000 ຊິຢູ່ໃນພໍແລ້ວນີ້ ພໍຢູ່ ອັນ ເຮົາມີເນາະ ພໍອີກ 20,000 ເຮົາມີຢູ່ 1,320,000. ຢາກໄດ້ເຄື່ອງເຮືອນໃກ້ກັນກໍບໍ່ບອກເນາະ. ມີ ຢູ່ນຳພໍ່ 20,000 ກີບພີ່ນ້ອງເອີຍ ດຽວມັນຈ່າຍ. ເຮັດທັງເຮືອນໄຟທັງຫ້ອງນ້ຳເລີຍຫວາ. ຂອບໃຈ. ຫ້ອງນ້ຳເບິ່ງດູ. ນ້ຳເບິ່ງກັນເດີ ມື້ຄືນນີ້ກໍຄຳວ່າບໍ່ພໍ ພໍຊຸ່ມຄືນເປັບຊີຂວດໜຶ່ງເດີ. ຂອບໃຈ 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 ຊື້ເປັບຊີ ເອົາ ນ້ອງຈ້ອຍ ຊື້ເປັບຊີ ນ້ອງຈ້ອຍໄວ້ ນ້ອງຈ້ອຍເນາະ. ເອົາ ຂອບໃຈເດີພໍ່. ໂດຍ ບໍ່ໄດ້ນັບບໍ່ຊະ? ນັບແລ້ວ. ໂອ້ ນັບແລ້ວ ພໍ່ນ້ອງ ເຂົ້າໄປ. ໂອເຄ ໂອເຄ. ໂອ້ ຊື້ເປັບຊີເລີຍ ຈ້າ ຊື້ເປັບຊີເລີຍ. ມາພີ່ມາ ອັນນັ້ນຖ້ວຍພຸ້ນ. ນ້ອງຈ້ອຍລະບໍ່ກ້າໄປແລ້ວ ນ້ອງຈ້ອຍແທ້ ເຮັດກິນນີ້ນະ ຄົນຢ້ານຄົນຊ້ຳ ພີ່ນ້ອງ ລະພາວຽກ ພີ່ນ້ອງເອີຍ. ໄວນີ້ເນາະ. ໂອ້ ເອົາເງິນວາງໄປເລີຍ ລະພາວວຽກ ຂ້ອຍຊິພໍ້ໂຕເພິ່ນ ບໍ່ໄດ້ງ່າຍເດ້. ເອົາປັບໄປປັບ ລາວກໍໄດ້ ວ່າຊິໄດ້ຖາມຍັງເທົ່າໃດ ຍັງເທົ່າໃດກໍບໍ່ໄດ້ຖາມເນາະ ບາດຢ່າມັນ ລາວໄລ່ອັນເທົ່າໃດວະ 1,100 ອັນ 600,000 ເທົ່າໃດ ເຈັດ ເຈັດ 670,000 ເນາະ 670 10 ພັນ. ພີ່ນ້ອງ ຈ່າຍແລ້ວ ໜ່ວຍລະພັນເນາະ ກໍປະມານລ້ານສີ່ເນາະ. ຍັງ 6,000 ຈ່າຍ 2,000 ແລ້ວ. ຮະ? ຍັງຄ້າງຢູ່ 6,000. ແມ່ນເນາະ ເງິນມີຢູ່ 8,000 ເນາະ. ແມ່ນ ສອງໜ່ວຍ 8,000 ພີ່ນ້ອງ ຍັງເຫຼືອຢູ່ 6,000 ຈ່າຍໄປແລ້ວ. ນີ້ກໍຈ່າຍເປັນເດືອນ ຜ່ອນເປັນເດືອນ ພີ່ນ້ອງ ອີງຕາມ ເພາະວ່ານ້ອງຫຼ້າຫາໄດ້ສ່ຳໃດກໍຈ່າຍສ່ຳນັ້ນ ຄືເພິ່ນວ່າຫັ້ນແຫຼະ. ໄປມາປັບໄປປັບ ລາວກໍໄດ້ຟ້າວວຽກເນາະ. ດີແລ້ວພໍ່ເພິ່ນ ພີ່ນ້ອງ ພໍ່ໂທຫາເພິ່ນບໍ? ແມ່ນ. ລາວຢູ່ໃສຕອນໂທ? ຢູ່ບ້ານອາຫົງ. ອໍ ພຸ້ນ ບ້ານອາຫົງພຸ້ນ. ບ້ານອາຫົງ. ອໍ ໄກເນາະ. ໂອ້ໂທ້ ຊິໄປປະແຈໄດ້ບາດນີ້ ກົບມະຂາມນີ້. ເກັ່ງໆເລີຍ. ກິນໃບ ກິນນັ້ນນະບໍ? ໃບມະຂາມສຸດຍອດເລີຍແຫຼະ. ກິນບໍ່ພໍ່? ແບ້ໄດ້ກິນ. ໂອ້ຍ ຈັກວ່າບາງໂຕມັນກໍມີກິນເດ້. ກິນ. ເສຍດາຍໄດ້ມະຂາມເລີຍພີ່ນ້ອງເອີຍເນາະ. ດົກ ດົກແທ້ໆ. ມີແຕ່ໝາກ. ໄປໆ ຊະພີ່ນ້ອງເອີຍ. ໂອເຄ ບັດນີ້ກໍເນາະ ສຳລັບຄລິບນີ້ກໍດຽວຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ ທາງແມ່ອ້ອຍອີກຄືເກົ່າພີ່ນ້ອງເອີຍ. ໂທ້ ລຸຍໆ ຈ້ອຍ ແກ່ໄປແມ່. ເອົາ ແກ້ແພ້ບໍ່ຫວານນີ້ ແອັດ ນ້ອງຖ້ວຍໄປຊື້ເປັບຊີຢູ່ ໄປສົ່ງຄືນ 20,000 ພີ່ນ້ອງເອີຍ ນ້ຳຈິດນ້ຳໃຈເພິ່ນ ເຮັດວຽກນຳ. ໄປຈົບຄລິບກໍໄດ້ ໃຊ້ບໍ່ສົງບັດນີ້ເນາະ. ມາສົ່ງກາແປຫາຍເລີຍບັດນີ້ ແມ່ນນະແປະງ່າຂາມທັບຫຼືບໍ່ຈັກ. ຈັງຫວະນີ້ ແປະເອີຍ ງ່າຂາມທັບແລ້ວບໍ່? ໄປພີ່ນ້ອງ ໂອເຄ ບາຍບາຍ ບັດນີ້ເນາະ. ເອົາ ເຮັດວຽກ.